ຫຼັງຈາກເລີກວຽກເລີກງານກໍຫາຢູ່ຫາກິນເນາະ, ມື້ນີ້ກໍໄດ້ເປັນໜໍ່ໄມ້ເນາະ ມາແກງກິນທຸກຄົນ. ນີ້ກໍຈະມີເຄື່ອງປຸງຫຼາຍໆສິ່ງຫຼາຍໆຢ່າງເນາະ, ກໍຈະເຮັດເອງເນາະ. ກໍຄືຈະພາທຸກຄົນມາເບິ່ງວ່າໜ້າຕາມັນອອກມາປະມານໃດ. ແຕ່ອັນນີ້ຂ້ອຍຕົ້ມນ້ຳເດືອດແລ້ວເນາະ, ກໍຄືຈະມີໝູສາມຊັ້ນທີ່ຂ້ອຍໃສ່ຢູ່ບ່ອນນີ້ເນາະ, ໝູສາມຊັ້ນ ແລ້ວກໍມີໜໍ່ໄມ້ ແລ້ວກໍມີຜັກຫຼາຍໆເນາະ, ມີຫຼາຍໆສິ່ງຫຼາຍໆຢ່າງປົນກັນເນາະ, ຈະເປັນຜັກເດີອັນນີ້ເດີເນາະ. ຕ້ອງບອກເລີຍວ່າສູດນີ້ຈະແຊບຫຼືບໍ່ແຊບເນາະ, ມາເບິ່ງນຳກັນ. ອັນນີ້ຈະເປັນເຂົ້າທີ່ຂ້ອຍຕຳໄວ້ເນາະ, ຄືຂ້ອຍຈະໃສ່ນ້ຳບໍ່ໃຫ້ມັນກາມເນາະ, ບໍ່ໃຫ້ມັນເປັນກ້ອນ. ແຕ່ບໍ່ຮູ້ວ່າທຸກຄົນເຮັດ ທຸກຄົນຈະເຮັດແນວໃດເນາະ, ຕຳເຂົ້າທີ່ເຮົາແຊ່ໄວ້ເນາະ ໃສ່ເນາະ. ນີ້ກໍຈະເປັນໜ້າຕາປະມານນີ້ເນາະ. ອັນນີ້ກໍປິດຝາໝໍ້ໄວ້ເລີຍເນາະ, ປະປະມານ 20 ນາທີເນາະ, 20 ນາທີມາເປີດເບິ່ງເນາະ. ໂອເຄ ນີ້ອອກມາຈະເປັນແບບນີ້. ແຊບບໍ່ທຸກຄົນເນາະ? ຕາມທີ່ຂ້ອຍເບິ່ງແລ້ວແຊບເນາະ. ທີນີ້ກໍຄືຕ້ອງບອກເລີຍວ່າແຊບ. ອັນນີ້ມີຫຼາຍໆສິ່ງຫຼາຍໆຢ່າງເນາະ. ມາຮອດຂັ້ນຕອນນີ້ຂ້ອຍກະຈະຂໍຕົວໄປກິນເຂົ້າກ່ອນເດີທຸກຄົນເນາະ, ກໍຄືແຊບເນາະ, ມາກິນນຳກັນເດີທຸກຄົນ.